ໂອ້ ແຕ່ວ່າໄມ້ກວາດມັນຄືອັນນັ້ນແທ້ນີ້ເນາະ ຄືຊິໂລ້ນໆເນາະ ຄືໂລ້ນໆ ຄືຊິຫ້ຽນໆເນາະ. ໄປເຮັດໃຫ້ແຕ່ເຮືອນຄົນອື່ນ ເຮືອນເຈົ້າຂອງນີ້ຊິອອກແບບໄດ້ຫຼາຍບາດເດ້. ກະໃຊ້ເວລາເພື່ອອອກເຫັນແບບນີ້ກະ 3 ຊົ່ວໂມງພຸ້ນເດ້ນີ້ກະ. ບໍ່ພໍໄດ້ບໍ່? ນີ້ສະກິນໂຄດ ປູນສາບ ເຮົາກະຈັ່ງວ່າກັນ. ຄືເຫື່ອແຕກຊະ ບໍ່ເມື່ອຍຄືເຫື່ອແຕກ. ເຫື່ອແຕກຊື່ ເຫື່ອແຕກດີໃຈບໍ່? ເຫື່ອແຕກດີໃຈ ອັນນີ້. ເບິ່ງ ຄັກແທ້ນີ້ ຄາດບໍ່ມີບໍ່? ຫຶ ແທ້ໝ່ອງໃດ? ນີ້ໆໆ ໆ ນີ້ບໍ່? ໂອ້ ເມຍກະເນາະ ໂພດແທ້ນີ້. ເອົາ ຊ່ອຍກັນຊະເນາະ ຊ່ອຍກັນທຳມາຫາກິນ. ອັນນີ້ກະຄືກັນຊະເນາະ. ໂອ້ ແຕ່ວ່າໄມ້ກວາດມັນຄືອັນນັ້ນແທ້ນີ້ເນາະ ຄືຊິໂລ້ນໆເນາະ ຄືໂລ້ນໆ ຄືຊິຫ້ຽນໆເນາະ. ເອົາອັນນີ້ໃໝ່ແດ່ ຈັກໜ່ອຍກະເບິດແລ້ວແບັດນີ້ພີ່ນ້ອງເອີຍເນາະ. ໂອ້ ເອົາ ກວາດກ່ອນຈັກໜ່ອຍກ່ອນເນາະ. ກະເຂົ້າກັບຄົນແຫຼະພີ່ນ້ອງເອີຍ. ຄົນກະເລີ່ມ ຄົນຄືຊິຫ້ຽນໆ ຊິຮ້ອນໆ ຫ້ຽນບໍ່? ໂອ້ ໄປຫາໃສ່ສົ້ງໄໝລູກ? ໄປເດີ ໄປເດີ ໄປ ໄປອາບນ້ຳ ໄປລູກໄປ. ເອົາເນາະ ດຽວຈັ່ງຕໍ່ກັນພີ່ນ້ອງເນາະ. ເອົາດີໂດດ້ານີ້. ຮະ ໂອ້ຍ ຈັກໜ່ອຍກ່ອນ ລາຍງານໂຕກ່ອນ ເຫັນວ່າກັນເນາະ. ຊັ້ນແຫຼະ ຍົວະໃສ່ກໍບໍ່ໄດ້. ເອົາເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເນາະ. ມື້ນີ້ກະຢູ່ໜ້າບ້ານເຮືອນຊານເນາະ ຊ່ວງຄ່ອຍຄ່ຳລົງແລງ ຫາກະອອກມາແຕ່ໄປຊື້ເຄື່ອງຂອງມື້ນີ້ພີ່ນ້ອງເນາະ. ເຄື່ອງຂອງຕົກແຕ່ງ ເຮັດໃຫ້ມັນງາມຫູງາມຕາຫັ້ນແຫຼະພີ່ນ້ອງເນາະ. ຖືວ່າເປັນມື້ດີມື້ງາມເພິ່ນເລີຍມື້ນີ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ຫຼາຍຄົນຫຼາຍພີ່ນ້ອງກະຖາມເຂົ້າມາຫຼາຍ ແຕ່ວ່າກະຄືຮູ້ແຫຼະທີ່ຜ່ານມາພີ່ນ້ອງເນາະ. ເພາະສະນັ້ນມື້ນີ້ກະທາງບໍ່ຊຽງເນາະ ໄດ້ຮັບຂ່າວດີ ຫຼືວ່າໂຊກໃຫຍ່ລົ້ນທັບກະວ່າໄດ້ເນາະ ພ້ອມຄອບຄົວພີ່ນ້ອງເນາະ. ພໍດີມີທາງເອື້ອຍໃຈດີເນາະ ທາງທີມງານເຮົາ ດຽວຊິໄດ້ຮູ້ກັນດີເນາະພີ່ນ້ອງ. ຄືທາງເອື້ອຍເພິ່ນນີ້ໄດ້ຊົດຊ່ວຍມາຕະຫຼອດເນາະ. ມື້ນີ້ກະເປັນອີກກຳລັງໃຈໜຶ່ງທາງບໍ່ຊຽງກັບພີ່ນ້ອງເນາະ. ພໍດີທາງເອື້ອຍເພິ່ນກະຊົດຊ່ວຍທາງເລື່ອງສີທາເຮືອນເນາະ. ອັນນີ້ກະເປັນທາງເອື້ອຍປານີພີ່ນ້ອງເນາະ ແລ້ວກະທາງແມ່ວຽງຄຳເດີພີ່ນ້ອງເນາະ. ທາງເອື້ອຍກັບແມ່ເພິ່ນກະຈະຊົດຊ່ອຍເລື່ອງທາສີເຮືອນຊານນີ້ແຫຼະພີ່ນ້ອງເນາະ. ທາແຕ່ຂ້າງນອກພີ່ນ້ອງ ອ້ອມເບິດເລີຍເນາະ. ເລື່ອງສີນີ້ທາງບໍ່ຊຽງເລືອກມາແລ້ວກັບທາງແມ່ນ້ອງເປວເນາະ. ມີແຕ່ວ່າລໍຕິດຕາມເບິ່ງນຳກັນ ຫຼັງຈາກເຮົາລົງສີໄປແລ້ວພີ່ນ້ອງ ວ່າຊິອອກມາສີໃດເນາະ ໃຫ້ລຸ້ນນຳກັນເນາະພີ່ນ້ອງເນາະ. ເອົາ ນີ້ກະມີແຕ່ວ່າຊິຂົນເຄື່ອງຂອງເປັນສີເນາະ ເອົາລົງໄປເກັບໄວ້ກ່ອນພີ່ນ້ອງເນາະ. ມັນກະຊິຄ່ອຍຄ່ຳລົງແລງແດ່ເນາະ. ເອົາເນາະ ກະສຳລັບທາງບໍ່ຊຽງນີ້ພີ່ນ້ອງເນາະ ໃນນາມຕາງໜ້າ ຫຼືວ່າໃນນາມຄອບຄົວໃນຕອນນີ້ກະອີ່ມອົກອີ່ມໃຈພີ່ນ້ອງເນາະ. ບໍ່ຮູ້ວ່າຊິຕອບແທນບຸນຄຸນທາງເອື້ອຍເພິ່ນຈັ່ງໃດພີ່ນ້ອງເນາະ. ເພາະວ່າທາງເອື້ອຍເພິ່ນລ່າສຸດນີ້ເພິ່ນກະມາຢ້ຽມມາຢາມເຖິງບ້ານເຖິງຊ່ອງ ບຸກມາເລີຍ ກະສ່ຳນີ້ກະດີໃຈແລ້ວພີ່ນ້ອງເນາະ. ແຕ່ວ່າມາມື້ນີ້ເພິ່ນກະຍັງໄດ້ມາຊ່ອຍມອບແນວສິ່ງດີໆ ມອບສີສັນໃຫ້ບ້ານເຮືອນຊານ ບໍ່ໃຫ້ເສົ້າໃຫ້ໝອງເນາະ. ກະ ໂອ້ຍເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍປານີ ແລ້ວກະທາງແມ່ວຽງຄຳຫຼາຍໆເດີເນາະ ພ້ອມຄອບຄົວພີ່ນ້ອງເນາະ. ເອົາ ດຽວເຮົາໄປເອົາ ເຊິ່ງມັນມີຫຼາຍຢ່າງພີ່ນ້ອງເນາະ ເພາະວ່າທາງຊ່າງເພິ່ນຈົດລາຍລະອຽດມາແລ້ວເນາະ. ທາງຊ່າງນີ້ກະເພິ່ນບໍ່ວ່າງຊ້ຳນີ້ ແຕ່ວ່າເຮົາຄຸຍວຽກງານກ່ອນໜ້າແລ້ວ ອັນນ່າ ທາງທາເບິດນີ້ແຫຼະພີ່ນ້ອງ ທາງທາອ້ອມເບິດນີ້ແຫຼະ ກະ ເພິ່ນຢາກໄດ້ນຳ 20,000 ເນາະ 20,000 ບາດພີ່ນ້ອງ ທັງຂັດອັນນີ້ແຫຼະເນາະ ທັງຂັດສະກິນຂັດອັນພວກນີ້ແຫຼະ. ດຽວມາເບິ່ງເນາະ ເຄື່ອງຂອງນຳກັນ ຢາກຮົກແດ່ເດີພີ່ນ້ອງເອີຍເນາະ ບ້ານເຮືອນຊານກໍຊິປະມານນີ້ເນາະ. ເອົາ ນີ້ແຫຼະພີ່ນ້ອງ. ອໍ ເປັນຈັ່ງໃດບາດນີ້ ຊົນຄອຍ ຄົນຊອຍແດ່ ເກງໃຈ. ເກງໃຈບໍ່? ໂດຍ. ເຮົາຊິເອົາໂຕໃດລົງກ່ອນນີ້? ເອົາໂຕສີສົ້ມໄດ້ລົງກ່ອນລະ. ສີສົ້ມບໍ່? ແມ່ນ. ລຽງໄວ້ນີ້ແຫຼະເນາະ. ໂອ້ຍ ມາຫ້ອງກະ ຮະ ມັນຊິພໍກັນບໍ່? ເອົາໃສ່ອີກສອງກ້ອນບໍ່? ແມ່ນ ເອົາມາຕໍ່ອີກ. ອ່ະ ດຽວເອົາດິນບລັອກໃສ່ອີກສອງກ້ອນກ່ອນຊະ. ໂອ້ ອັນນີ້ຂັງມັນສຽບໄວ້ເນາະ. ອ່ະ ດຽວຂ້ອຍໄປເອົາອັນໃໝ່ກ່ອນ ໄປອາບນ້ຳເດີລູກເດີ. ອ່ະ ເອົາດິນບລັອກຮອງກ່ອນເນາະ ເທື່ອຟ້າຝົນຕົກມາໂດດ ພໍໄດ້ນ້ຳມັນໄຫຼໄປທາງອື່ນແດ່. ໂອ້ຍ ດີໃຈພີ່ນ້ອງເອີຍເນາະ ໄດ້ເຫັນສີເຮືອນງາມຄືໝູ່ຄູ່ແດ່ບາດນີ້ເນາະ. ຕື່ນເຊົ້າມາມອງເຫັນແຕ່ເຮືອນບ່າວບຸນສາລະວັນໄດ໋ພີ່ນ້ອງເອີຍ. ມື້ໃດດີວະ. ເອົາ ບາດນີ້ກໍເຖິງວັນເວລາເພິ່ນແລ້ວ ບາດນີ້ພີ່ນ້ອງເນາະ ຊິໄດ້ປ່ຽນເກາະກາຍະສິດບາດນີ້. ອັນນີ້ໜ້າຈະເປັນສະກິມໂຄດເນາະ ນີ້ ສະກິວ. ຮະ? ສະກິວແມ່ນບໍ່? ສະກິມ ສະກິມບໍ່? ແບບວ່າອັນເພິ່ນຈະມາປ້າຍໃສ່ໂຕນີ້ໄດ້ປາດ ແລ້ວເພິ່ນຊິມາຂັດ ຂັດ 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 ຂັດແລ້ວກໍຈັ່ງໃຫ້ແຫ້ງ ແລ້ວກໍຈັ່ງທາສີຮອງພື້ນນະພີ່ນ້ອງເນາະ. ເອົາ ດຽວເບິດໃນນີ້ແລ້ວພີ່ນ້ອງເອີຍເນາະ ດຽວເຮົາເອົາເຄື່ອງຂອງລະເບິດແລ້ວຈັ່ງເບິ່ງວ່າເບິດລາຄາເທົ່າໃດເນາະ. ສີນີ້ກໍຂະໜາດປານກາງເນາະ ບໍ່ເຖິງກັບແບບວ່າດີສຸດ ຖ້າດີສຸດນີ້ກໍ ໂອ້ ໜັກແຮງ ແຕ່ຊ່ຳນີ້ນີ້ຍັງເກືອບຫງາຍທ້ອງນີ້ແຫຼະ ນີ້ກໍພີ່ນ້ອງເນາະ. ແຕ່ວ່າທາງເອື້ອຍກັບແມ່ເພິ່ນຊ່ອຍພີ່ນ້ອງເນາະ ກະດຽວເບິ່ງລາຍລະອຽດນຳກັນ. ອັນນີ້ມີຢູ່ 11 ຊອກ. ຄືຂາວໃນນີ້ນີ້ເນາະ. ໂອ້ ມັນກໍຄ້າຍວ່າແບບນີ້ບໍ່? ແບບນີ້ບໍ່? ຄົນລະຢ່າງບໍ່? ເປັນຈັກໜ້ອຍແລ້ວ. ເອົາ ອັນນີ້ສີພີ່ນ້ອງເອີຍ ມາເບິ່ງນຳກັນໃກ້ໆກໍໄດ້. ສີຊິເປັນແບບນີ້ ມັນຊິເປັນຄ້າຍໆວ່າສີຫຍັງເກາະ? ສີທາຝາ ສີເທົາເດ້ເນາະ. ອໍ ສີເທົາຂາວ. ເທົາຂາວ ໃຊ່ວ່າໃຫ້ເພິ່ນລຸ້ນ ໃຊ່ວ່າໃຫ້ເພິ່ນລຸ້ນ. ເອົາ ລຸ້ນຢູ່ ແຕ່ວ່າອັນນີ້ມັນບອກເຂົາ ອັນແບບພໍຄ່າວໆໄດ໋ ບໍ່ໄດ້ເຫັນຈິງໄດ໋. ເຮີ້ຍ ບໍ່ ບັດລຸ້ນກໍຄືໃຫ້ເບິ່ງຈົບງາມນຳກັນພຸ້ນ. ອໍ ຫຼັງຈາກ ວ່າມັນຊິອອກມາແບບໃດໃຊ່ບໍ່? ແມ່ນ. ອ່ະ ດຽວເຮົາເອົາສີໄວ້ນີ້ກ່ອນ. ບໍ່ລຸ້ນໄດ້ຈ້ະບໍ່? ລຸ້ນຕອນງາມພຸ້ນ ລຸ້ນເບິ່ງວ່າເຮົາຊິຕົກແຕ່ງແນວໃດຊີ້ບໍ່? ແມ່ນ ລຸ້ນຕອນວ່າຕົກແຕ່ງ ແລ້ວກະ ໂດຍ ຊິອອກມາແບບໃດນະ. ອັນນີ້ກໍຊິໄດ້ຂັດບໍ່ນີ້ກະ? ຮະ? ເຫັນໄໝ? ແມ່ນ ຂັດເບິດເລີຍ. ໂອ້ ຄືຂັດອອກເບິດຫັ້ນແຫຼະ ຕົວນີ້ນະ. ຖ້າເບິ່ງນຳກັນຊະໃຫ້ພີ່ນ້ອງວ່າ ເຮືອນທັງແມ່ນ້ອງເປວກັບພໍ່ນ້ອງເປວນີ້ຊິອອກມາແບບໃດ. ຄືເຮືອນວ່າ ວ່າບຸນເນາະ ອາດຊິດຽວເບິດເລີຍເນາະ. ແມ່ນ ຕີນກໍຢາກ ບໍ່ ຢາກຮຸ່ງໜ້ອຍໜຶ່ງ ຢາກເຂັ້ມເນາະ. ຢາກເຂັ້ມ ຢາກເຂັ້ມ ແຕ່ກໍຄ້າຍໆກັນ. ມາເບິ່ງເຮືອນວ່າຊຽງບັດນີ້ມັນຊິເປັນແນວໃດ. ໄປເຮັດໃຫ້ແຕ່ເຮືອນຄົນອື່ນ ເຮືອນເຈົ້າຂອງນີ້ຊິໄອ້ອອກແບບໄດ້ຫຼາຍບາດນີ້. ກໍໃຊ້ເວລາ ເພື່ອອອກເຫັນແບບນີ້ກໍ 3 ຊົ່ວໂມງພຸ້ນເດ້ນີ້ກະ. ຮ້າຍກູເປັນຕາພື້ວະ. ໂອ້ຍ ຖຽງກັນກັບເມຍເພື່ອຊິໄດ້ພີ່ນ້ອງເອີຍ ບູດໜ້າບູດດັງຢູ່. ໂອ້ຍ ຊະ ເພື່ອຊິເລືອກສີໄດ້ຕິ ເພື່ອຊິຄິດໄດ້ ເພື່ອຊິອັນນີ້ ອັນຄົນໄດ້ຂຽນສີໃຫ້ກໍຂຽນໄດ້ຂຽນອີກຫວາ. ໂອ້ຍ ເປື້ອນແທ້ນີ້ ອ່ະ ຝາກໜ່ອຍ. ລົບແລ້ວລົບອີກ ແລ້ວກໍໄດ້ ເພາະເພິ່ນເຄຍກັບເມຍເພິ່ນຍັງບໍ່ໄລ່. ໂອ້ເນາະ. ເອົາເດ້ ບັດເຫັນເຮືອນໝູ່ຄືງາມຕິ ຄືງ່າຍບໍ່? ບັດພໍຕົວໄປເບິ່ງດີໆ ລໍລົດບໍ່ໄດ້ງ່າຍພໍດີບໍ່? ບໍ່ໄດ້ງ່າຍຈັກດິ. ເອີຍ ອຶບ ເອົາງ່າຍໆວ່າ ເພິ່ນຊື້ມາໃຫ້ດີແລ້ວສີເຮືອນເນາະ ຖ້າເລືອກເອງກໍຊິຖືກໃຈ. ແມ່ນເດ້ ສີນີ້ກໍງາມ ສີນີ້ກໍງາມ ຕັດສິນໃຈບໍ່ໄດ້ຊິເອົາສີໃດຫັ້ນນະ. ກໍງາມທຸກສີວະເນາະ. ແມ່ນ ມັນງາມທຸກສີ. ເອີ ອາບຢູ່ລຸ່ມໂລດ ແຕ່ຢ່າຍ່າງມານີ້ເດີລູກ. ບໍ່ຍ່າງເດີ. ແມ່ຫຼົບບໍ່ທັນໃດ. ລາຍການນີ້ກໍ ສີເລືອກຍາກເວີຍພີ່ນ້ອງເອີຍ. ຕອນແລກຄິດວ່າເລືອກຜົວນີ້ຊິເລືອກຍາກ ເອົາໄປມາສີເລືອກຍາກກວ່າຜົວອີກບາດ. ໂອ້ຍເນາະ ຫາຜົວນີ້ຖືກໃຈເອົາໂລດເນາະ ບໍ່ໄດ້ເລືອກຫຼາຍ. ເລືອກສີເດີຕິ ອັນໃດກໍງາມ ອັນໃດກໍງາມ. ໂຕນີ້ມີຢູ່ 11 ກະສອບ ຊິກິນ ພໍ ບໍ່ພໍໄດ້ບໍ່? ນີ້ຊິກິນໂຄດ ປູນສາບ ເຮົາກໍຈັ່ງວ່າກັນ. ບໍ່ແມ່ນດອກ ເຮືອນນ້ອງເປວມັນຊິຫຼັງໃຫຍ່ ມັນຍາວ ຫຼັງໃຫຍ່ ຫຼັງຍາວ. ຖ້າວ່າເຮືອນແບບ ຖ້າເຮືອນແບບຊົງແບບກົມໆນັ້ນກໍຊິບໍ່ຫຼາຍປານນີ້ດອກເນາະ. ແມ່ນ ມັນ ເຮືອນບໍ່ຊຽງນີ້ຄວາມຍາວນີ້ 18 ບໍ່ ປະມານ 21 21 ແມັດ 21 ແມັດນະ ຄວາມຍາວພີ່ນ້ອງເອີຍ. ຄວາມກວ້າງບາດ ເອົາງ່າຍໆ ກວ້າງ 9 ຍາວ 21. ມັນແມ່ນກວ້າງ 9 ຕິບາດນີ້ ຕໍ່ໜ້ອຍ. ບໍ່ ສະເພາະຕົວນີ້ແຫຼະ ສະເພາະເຮືອນໃຫຍ່ກວ້າງ 9 ແຕ່ວ່າຕໍ່ອີກໄປ 3 ແມັດ. 9 ຄູນ 21 ຫຼັງໃຫຍ່. ຈັກເພິ່ນເຮັດ ຈັກກະດອກກະເດຍຕິ. ຂ້ອຍຄັນໄດ້ຕໍ່ແຫຼະ ຕໍ່ຢູ່ຫັ້ນແຫຼະ ຄືຕໍ່ຕອດນີ້ລະ. ໂອ້ຍ ຕົກໃຈ. ຫຍັງນະ? ບັ້ງໄຟ ບັ້ງໄຟບໍ່? ບັ້ງໄຟນ້ອຍ. ໄປຫາໃສ່ເສື້ອ ໄປຫາໃສ່ເສື້ອເດີ. ຂ້າງລ່າງບໍ່ມີເສື້ອເດີ. ເອົາໂຕນເດີ. ຕົວນີ້ນີ້ຈະໃຊ້ສຳລັບຂັດນີ້ພີ່ນ້ອງ ຄື ລາຍມັນແຕກ ເພາະວ່າມັນແຕກ ເຮືອນບໍ່ຊຽງນີ້ແຕກຫຼາຍໂດດເດ້. ຍິ່ງຕົງໝ່ອງເສົານັ້ນ ພໍຂີ້ກ້ຽນນີ້ນອນໄດ້ເລີຍ ແຕກຫຼາຍ ຍອມຮັບຢູ່. ຊ່າງເພິ່ນນະ ເຫັນເພິ່ນກໍເລີຍວ່າໃຫ້ໃຊ້ຕົວນີ້ຊະ ເພາະວ່າເຮົາລົງສີໄປແລ້ວ ມັນຈັ່ງ ເຮືອນຊານມັນຈັ່ງຢູ່ທົນນານ ເພິ່ນວ່າ. ຄັນວ່າມັນເຫຼືອ ຢ່າລືມໄປໃສ່ທັງຫົວຫ້ອງນະ. ກໍຊິຂັດອ້ອມເບິດຫັ້ນແຫຼະ ເພິ່ນວ່າ. ຢູ່ໃນຫ້ອງຫັ້ນນະ. ແມ່ນ. ເມື່ອຍບໍ່? ເມື່ອຍຢູ່ບໍ່? ບໍ່ ບໍ່ເມື່ອຍ. ບໍ່ເມື່ອຍ. ໄດ້ຢູ່ ໄດ້ຢູ່ ບໍ່ເມື່ອຍ. ເມຍຢືນໃຫ້ກຳລັງໃຈຢູ່ ບໍ່ເມື່ອຍ ຊິວ່າແນວໃດ ຄັນເມື່ອຍ ຄືເຫື່ອແຕກຊະ. ບໍ່ເມື່ອຍ ຄືເຫື່ອແຕກ. ເຫື່ອແຕກຊື່ ເຫື່ອແຕກດີໃຈບໍ່? ເຫື່ອແຕກດີໃຈ. ອັນນີ້ສີຮອງພື້ນສອງຖັງເນາະ ສີຮອງພື້ນສອງຖັງ ແລ້ວກະສີຕີນນີ້ຖັງໜຶ່ງ ຖັງນີ້ພີ່ນ້ອງ. ແລ້ວມື້ໃດຊ່າງເພິ່ນຈະມາເຮັດຊະ? ຊ່າງນີ້ ໜ້າຈະວິດບຸນນີ້ແຫຼະ. ຊ່າງວິດບຸນນີ້ເພິ່ນມາແລ້ວ. ຢຸດ ຢ່າເພິ່ງ ຢ່າເພິ່ງເດີ. ເອົາ ສະຕັອບກ່ອນກໍໄດ້. ເພິ່ນຂຶ້ນບໍ່? ໃຫ້ສາວນ້ອຍເພິ່ນຜ່ານດ່ານກ່ອນ ພີ່ນ້ອງ ບໍ່ງາມປານໃດ. ລະວັງລອຍອອກມາຫົວເມືອງ. ມື້ນີ້ມີງານແດ່ ເພິ່ນກໍເລີຍຄຶກຄື້ນແດ່ ພີ່ນ້ອງເອີຍ. ມ່ວນເນາະ. ແມ່ນ. ອັນນີ້ພວກສີເຄືອບບໍ່ນີ້? ສີທາປະຕູບໍ່? ເອົາເນາະ ສີທາປະຕູບໍ່? ອັນນີ້ສີທາປະຕູຕົວນີ້. ສີທາແຕ່ຜະໜັງກໍບໍ່ໄດ້ແດ່ເນາະ. ແມ່ນ. ປະຕູບໍ່ທານີ້ກໍຈັກຊິວ່າແນວໃດແດ່ເນາະ. ກໍຄົບເບິດຫັ້ນແຫຼະ ແຕ່ເພິ່ນອັນນີ້ຢູ່ ຂຽນໄວ້ຂ້າງຝານີ້ແຫຼະ. ສີ ຕົວນີ້ມີຢູ່ສີ່ ລຸ້ນເອົາເດີ ພີ່ນ້ອງເອີຍ. ຫ້າປ່ອງ. ໄປໃສ່ເສື້ອຂ້າງໃນລູກ ໄປໃສ່ເສື້ອຂ້າງໃນ. ປົກກະຕິນີ້ ສີເຮືອນ ເພິ່ນຈະເອົາແຕ່ສີຟ້າເນາະ. ສີນ້ຳ ຫຍັງ ສີທະເລບໍ? ເຮືອນວ່າຊິໄດ້ສີຫຍັງ ເບິ່ງເອົາກັນ. ອັນນີ້ຂອງແຖມ ອັນນີ້ ແຖມ ແຖມ ແຖມມີດໂປ້. ອັນນີ້ແມ່ນ້ອງເປວສົງໄສ ເພິ່ນ ແມ່ນ້ອງເປວເລີຍຖາມເພິ່ນ ເອົາໄປເຮັດຫຍັງອັນນີ້? ພິ່ນວ່າແນວໃດກໍພໍ່? ເພິ່ນວ່າແນວໃດກໍ? ໂທຈັບລະວ່າ ເອົາໄປຕອກຊະບໍ່? ໂດຍ ວ້າວ ຄັກແລ້ວ ຮັດຄໍເຈົ້າຂອງເດີລູກເດີ. ເຮັດດີໆລູກ. ໃຫ້ເອື້ອຍເປວມັດໃຫ້ໄປລູກໄປ ແມ່ຍັງບໍ່ວ່າງໄປ. ພໍ່ມັດໃຫ້ກໍໄດ້ ມັດໃຫ້ແດ່ ພໍ່ເຮັດມັດໂບທາງຫຼັງ. ມືເປື້ອນແທ້ນີ້ ມັນຄັນໃດ໋. ເອົາໃຫ້ພໍ່ໄປ ໃຫ້ເອື້ອຍໄປລູກ. ໄປໃຫ້ເອື້ອຍເປວໄປ. ເຮັດສອງສາຍເດີ. ແມ່ເຮັດວຽກຢູ່ ໄປ ໄປເບິ່ງ ໄປ ໄປນັ່ງຖ້າເດີ. ໄປນັ່ງຖ້າຂ້າງໃນ. ທິນເນີນີ້ມີຢູ່ສາມແລ້ວເນາະ ມີສາມປອງ. ນີ້ແຫຼະເນາະ ນີ້ກະດາດຊາຍ ກະດາດຊາຍຂັດ ຫຼັງຈາກລົງໂຕນີ້ແລ້ວ ແຕ່ຊ່າງເພິ່ນຊິມາຂັດເທື່ອໜຶ່ງໃຫ້ມັນແຫ້ງ ແລ້ວກໍຈັ່ງລົງສີເນາະ. ໂອ້ ເອົາ ອັນນີ້ແປງລູກກິ້ງ ແລ້ວກໍຖືວ່າຄົບເບິດນັ້ນແຫຼະພີ່ນ້ອງເນາະ ຄົບເຊັດເບິດເລີຍ ໃນນີ້ແຫຼະ. ຄົບເຊັດ ຄົບເຊັດໄປ ໂອ້ ຫຼາຍເຕີບພໍ່ແມ່ພີ່ນ້ອງເອີຍ. ໂອ້ ຮ້ອນແທ້ນີ້ເນາະ ບາດນີ້. ຂອງຊ່ຳນີ້ແຫຼະພໍ່ແມ່ພີ່ນ້ອງ. ເອົາ ໄດ້ບັກຫຼາຍໆ. ໃສ່ເບິ່ງ ຂໍເບິ່ງບິນແດ່. ຮະ ບິນ ມາພີ້ກໍໄດ້ ມາ. ໂອເຄ ນີ້ແຫຼະພີ່ນ້ອງເນາະ. ສີນີ້ກະ ຖັງນີ້ນັ້ນ ນີ້ພີ່ນ້ອງ ດຽວເບິ່ງລາຄານຳກັນກ່ອນ. ຖັງໂຕນີ້ນີ້ ຖັງລະ 2850 ບາດ ເປັນເງິນໄທ. ຂະໜາດເຄິ່ງຈາກໂຕໃຫຍ່ນີ້ ນີ້ ສີກໍຖືວ່າຂະໜາດກາງ. ຖ້າຂະໜາດດີແລ້ວນີ້ ບໍ່ເຊີງຖາມນີ້ 4000 ກວ່າບາດ ຖັງນີ້ພີ່ນ້ອງ. ປ້າ ບໍ່ໄຫວ. ລວມເບິດແລ້ວກໍ 36000 ເນາະ. ເນຍ ມີຊ່ຳນີ້ເດ້ພີ່ນ້ອງເນາະ ເລື່ອງທາສີ ບໍ່ລວມອັນນ່າ ຄ່າຊ່າງ. ຄ່າຊ່າງນີ້ເພິ່ນທາເນາະ ຄັ້ງດຽວ ທັງຂັດທັງຫຍັງນີ້ ເພິ່ນເອົານຳ 20000 ບາດພີ່ນ້ອງເນາະ. ຊ່າງນີ້ກໍຊິເປັນຊ່າງທີມງານດຽວກັນກັບທາເຮືອນນ້ອງ ເຮືອນທາງບ່າວບຸນສາລະວັນ. ກໍຕິດຕາມເບິ່ງນຳກັນທາງຊ່າງນີ້ວ່າຜົນງານວ່າເພິ່ນຊິອອກມາແບບໃດ. ເພາະວ່າຫາຊ່າງນີ້ກໍສ່ວນໜ້ອຍກໍຍາກຫັ້ນນະພີ່ນ້ອງເອີຍເນາະ. ນີ້ເພິ່ນກໍເຮັດງານສຳລັບຮັບເໝົາເລື່ອງທາສີ ກໍຕິດຕາມເບິ່ງນຳກັນເນາະວ່າຊິອອກມາແບບໃດ ວ່າຊິສົມລາຄາຈ້າງບໍ່ ຫຼືວ່າຊິງາມເກີນບໍ່ ຄຸ້ມຕາມທີ່ເຮົາຈ້າງບໍ່ ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ເອົາ ຄັ້ງແລກ ເອົາເນາະ ກະເບິດທັງໝົດທັງມວນນີ້ແຫຼະພີ່ນ້ອງເນາະ ກະຢູ່ໃນບິນເຊັດນີ້ເນາະ ເບິດໄປ 35990 ບາດ ລົງທ້າຍ 990 ເປັນເງິນບາດພີ່ນ້ອງເນາະ. ຊ່ຳນີ້ແຫຼະພີ່ນ້ອງ 36000 ຊະ ພໍດີ 10 ບາດໜຶ່ງ ຄັນຊິເວົ້າກໍ 36000 ເລີຍຊະເນາະ ແຄ່ 10 ບາດ. ໂອເຄເນາະ ດຽວຈັ່ງອັນນີ້ ດຽວຈັ່ງມາເຄຍເບິ່ງນຳກັນອີກເທື່ອໜຶ່ງບັດນີ້ພີ່ນ້ອງເນາະ. ດຽວມາກວດຕົວນີ້ຕໍ່ອີກກ່ອນຈັກໜ່ອຍ ມາຕໍ່ຕົວນີ້ກ່ອນເນາະ. ມາຕໍ່ ຕໍ່. ເອົ້າ ຖິ້ມແລ້ວບໍ່ເກີບນີ້? ຈັກ ລູກຂ້ອຍຖືມາ ບໍ່ຄ່ອຍໄດ້ອອກງານ. ໂທດແທ້ເນາະ. ບໍ່ມີງານໃຫ້ອອກຊຸມື້ນີ້. ໃບໄມ້ກົກນີ້ມັນປິວລົງມາ. ກົກບິກ. ໄມ້ບິກ. ເປັນງາມ. ງາມຫັ້ນແຫຼະ ວ່າໄດ້ງາມນີ້ ເບິ່ງຫັ້ນນະ ເນາະ. ໂອ້ ງາມດີ ລູກສາວວ່າ ງາມ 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 ງາມ. ສາວຫຼ້າ ແມ່ພີ່ນ້ອງເອີຍ. ແຕ່ງໂຕເຮັດເອງເລີຍ. ຈັດການເອງເລື່ອງແຕ່ງໂຕນະ ບໍ່ຕ້ອງຫ່ວງ. ເອົາ ອັນນີ້ກໍໝາກມ່ວງເນາະ ປູກໄດ້ 3 ປີນີ້ພີ່ນ້ອງ ເປັນໝາກແລ້ວ ພໍໄດ້ກິນນຳເຮືອນຊານ. ເບິ່ງທາງຫຼັງບໍ່? ຮະ? ເບິ່ງທາງຫຼັງບໍ່? ທາງຫຼັງບ້ານບໍ່? ໂອ້ ໄປຊະໄປ ມາໂຄ້ງມາພີ້ກ່ອນກໍໄດ້. ຢາກຮົກແດ່ເດີພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຣີວິວບ້ານ ຫຼືວ່າເຮືອນນີ້ໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນນີ້ນານແລ້ວພີ່ນ້ອງເນາະ ເພາະມັນຮົກພີ່ນ້ອງ. ໃສ ໃຊ່ ຢູ່ຫຼັງບ້ານພີ້ກໍໂລ່ງຢູ່ພີ່ນ້ອງເອີຍເນາະ ໂລ່ງຢູ່. ດຽວເຮົາຈັ່ງຖາງ ອັນນີ້ກໍໂມ້ເປັນໝາກແລ້ວ ຕົວນັ້ນກໍເນາະ. ແມ່ນ ບໍ່ແມ່ນສຸກແລ້ວບໍ່ຈັກ ອັນນີ້ຕະກີ້ໝາກນ້ອຍໆເດ້. ຮະ ມາເບິ່ງແດ່ ຂ້ອຍວ່າພັນຫຍັງນີ້ ພັນຫຍັງນີ້ເນາະ ຄືບໍ່ໃຫຍ່ຄືໝູ່. ໂອ້ ງາມ ຊິຫັກແລ້ວນີ້. ບໍ່ໄດ້ຫັກແລ້ວ ມັນເຕີຍ ມີມຸດເດ້ນີ້. ສຸກແລ້ວບໍ່? ບໍ່ ຕັ້ງເປັນອັນນີ້ ມຸດແດງເຕັມຢູ່. ແມ່ນ ມີ ມຸດແດງຫຼາຍຄ່ະ. ໄປເນາະ ຢາກຫົກແດ່. ກໍໜໍ່ໄມ້ນີ້ກໍປູກປີດຽວໄດ້ກິນເດ້ນີ້. ຍ່າງມາມຸມນີ້ກໍເປັນອ້ອຍພີ່ນ້ອງເນາະ ທາງເອື້ອຍເພິ່ນກໍຍັງຄິດຮອດຄິດເຖິງຢູ່. ຄິດຮອດຢູ່ ເພາະວ່າອ້ອຍນີ້ມັນນິ້ມວ່າຊັ້ນ ແຕ່ມັນແຕກອອກມາຫຼາຍຢູ່ເດ້ ເພາະວ່າອັນ ຫຼາຍຢູ່. ຄັນເຂົ້າສູ່ໜ້າຝົນນີ້ກໍຍັງຊິອັນນີ້ລະ ຫຼາຍຢູ່. ມັນເລີ່ມແຕກອອກ. ໂອ້ຍ ບານນີ້ເນາະ. ເອົາ ດຽວພື້ນທີ່ຈັ່ງຂະຫຍາຍເນາະ. ໃຊ້ຫຼັງບ້ານເຮົາຢູ່ໃສນະ? ນີ້ຫຼັງບ້ານຜູ້ໃດ? ປາໂຕ ພີ່ນ້ອງເອີຍ ມີແຕ່ຄົນໄປຢ່າງດຽວ ບໍ່ຄ່ອຍມີດູແລເຮືອນຊານ. ເບິ່ງເດີ ເຕະຕະປູເດີ ຕະປູເດີ. ຄັນດ່າງກໍໄປກ່ອນ ໄປລູກໄປ ຢ່າເພິ່ງມາລະ ແມ່ກໍຢ້ານມັນຫົກ. ວ້າວ ຍັງນີ້ ໂອ້ໂຫຍ ຂ້ອຍນຶກວ່າໝາກໝູ. ບໍ່ໄດ້ມາເບິ່ງແມ່ນບໍ່? ອໍ ມັນສຸກແລ້ວເດ້ນີ້ເນາະ. ຍັງ ນີ້ ໝາກມ່ວງແອັບເປິ້ນເດ້ນີ້ ເບວ ເບວ. ອຸ້ຍ ຍຸງ ຍຸງກັດ. ໄປລູກໄປ ຍຸງ ໄປເຂົ້າພຸ້ນ ໄປ ໄປນັ່ງພຸ້ນກ່ອນໄປ. ຍຸງເດ້. ອັນນີ້ ຍຸງຫຼາຍ. ຍັງສະ ສີມັນຄືຜະລຶກແທ້ນີ້ ສີແນວນີ້ເດ້. ມັນຕ້ອງຫາໄມ້ມາຄ້ຳ. ມົດແດງດິນມັນຕົວນີ້ນະ. ເອົາເນາະ ອັນນີ້ກໍເປັນໝາກມ່ວງຢູ່ຫຼັງບ້ານ ປູກໄດ້ 2 ປີປາຍ ນີ້ກໍເປັນໝາກແລ້ວພີ່ນ້ອງເອີຍ. ໝາກມ່ວງຕົ້ນອັນທີ່ພີ່ເມບໍ່? ທາງເອື້ອຍເມ ຊື້ມາຝາກ ແຕ່ຕົວນີ້ຍັງບໍ່ທັນໄດ້ເປັນໝາກເດ້ ອີກກົກສອງກົກນັ້ນກໍເປັນໝາກເບິດແລ້ວເນາະ. ໄປຈ້ະ ໄປຊະເຮົາເນາະ ຕາມນັ້ນແຫຼະ ບັດນີ້ພີ່ນ້ອງເອີຍ ກໍນີ້ແຫຼະເນາະ ເຮົາຊິໄດ້ທາສີມັນ ເພາະມັນແຕກແຕ່ງ ແຕ່ວ່າອັນນີ້ເນາະ ບານເຮົາມັນຄືໂອ່ງມາແນວນີ້ນີ້ ຄືໂຄ້ງແນວນີ້ນີ້. ມັນໄມ້ບໍ່ແຫ້ງເດ້ ມັນແຕກພີ່ນ້ອງເອີຍ ທາອ້ອມເບິດນີ້ແຫຼະເນາະ. ໂອ້ຍ ດີໃຈແລ້ວບັດນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກຄືເກົ່າຄືເດີມເດີພີ່ນ້ອງເນາະ ຕິດຕາມສຳລັບທາງສີບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ຖ້າຊິໄດ້ຕິດຕາມ ຫຼືວ່າຖ້າຊິໄດ້ຮັບຊົມເນາະ ອັນນີ້ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍປານີ ແລະກະທາງແມ່ວຽງຄຳເນາະ ທີ່ໄດ້ມອງເຫັນທາງຄອບຄົວເຮົາເນາະ ຫຼືວ່າເລື່ອງສີທາງບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ມື້ນີ້ກໍຊິໄດ້ເພີ່ມສີສັນ ຫຼືວ່າເພີ່ມແສງສະຫວ່າງ ຫຼືວ່າຮຸ່ງເຮືອງ ບາດນີ້ພີ່ນ້ອງເນາະ. ທາງພີ່ນ້ອງເພິ່ນກໍຖາມມາຫຼາຍເນາະ ຂຶ້ນນິມົນພະ ທາງຍາຄູເພິ່ນມາສັນເຂົ້າ ລ່າສຸດນີ້ກໍສັນເພນນີ້ ເພິ່ນກໍວ່າ ຄືບໍ່ທາສີເຮືອນແດ່ວ່າຊັ້ນ. ກະເຮົາຮູ້ຫັ້ນແຫຼະພີ່ນ້ອງເນາະ ເພາະວ່າດ້ວຍນ້ຳພັກນ້ຳແຮງ ນ້ຳຈິດນ້ຳໃຈຫັ້ນແຫຼະ ມັນກະຫຼາຍສິ່ງຫຼາຍຢ່າງເນາະ ຢາກດຶງມາໃສ່ໂຕນີ້ແດ່ ກໍນັ້ນກໍຢາກເຮັດ ກໍເລີຍເອົາ ມື້ນັ້ນມື້ນີ້ຢູ່ພີ່ນ້ອງເນາະ. ມື້ນີ້ກໍທາງເອື້ອຍເພິ່ນກໍໄດ້ມອງເຫັນສິ່ງນີ້ສຳຄັນເນາະ. ເອົາ ຈັ່ງໃດກໍຝາກທາງເອື້ອຍກັບແມ່ ແລ້ວກໍທາງພໍ່ແມ່ພີ່ນ້ອງ FC ທຸກທ່ານເບິດສູ່ຄູ່ສູ່ຄົນເນາະ ຕິດຕາມເບິ່ງນຳກັນເດີພີ່ນ້ອງເນາະ. ແຕ່ວ່າໃນຕອນນີ້ລາພີ່ລານ້ອງໄປກ່ອນ ມັນຄ່ຳມັນມືດແລ້ວ ດຽວພົບເຈີກັນໃນຄລິບໜ້າເນາະ. ເອົາ ບາຍບາຍເລີຍພີ່ນ້ອງເດີ ອາບນ້ຳອາບໃນກ່ອນບາດນີ້ເນາະ. ສະບາຍດີ ສະບາຍດີ.